ມາຫອມເລັວ ມາຫອມແມ່ເລັວ ມາຫອມແມ່ໄວ້ກ່ອນນອນໄປ. ຫອມກັນມາ ຫອມກັນ ຫອມອີກ ຫອມອີກ ຫອມອີກແລ້ວ ຫອມອີກ. ແຜເພິ່ນຢາກແດງໆເດີພີ່ນ້ອງເດີ FC ຖາມມາ ປ້າລຸງຖາມມາວ່າເປັນແນວໃດ ແຜຕາເມດນັ້ນນາ. ຫຼີຜ້າຫົ່ມ ມາເລັວ ມາຫອມເລັວ ມາຫອມແມ່ເລັວ ມາເລັວ ບັກຫຼ້າເລັວ ມາຫອມອີ່ແມ່ເລັວ. ເມກເອີຍ ເມກເອີຍ ເມກ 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 ເມກເອີຍ. ນ້ອງລົງນອນພີ້ເດີພີ່ນ້ອງເດີ ແອຫ້ອງນັ້ນມັນເສຍ ແອຫ້ອງນັ້ນມັນເສຍ ມານອນຫ້ອງນີ້ ນອນຫ້ອງນ້ອງລົງ. ອັນນີ້ຕຽມວ່າສາວນອມວ່າຊິມານອນເປັນໝູ່ເດ້ ສາວນອມວ່າຊິມານອນນຳກັບແມ່ລາວເນາະ. ຫ້ອງນອນຂ້ອຍກໍໄດ້ ກັບອັນນະ ແມ່ແຫຼະ ຕຽມມານອນໃຫ້ແລ້ວ ເພິ່ນຍັງເຮັດຢາກເຮັດກິນຢູ່ ອັນເຮືອນອັນໂອນນ້ອຍຢູ່ ມັນກໍຕຽມໃຫ້ແຂກຄົນນອນຢູ່ທາງນອກເນາະ ພີ່ນ້ອງເນາະ. ສາວນອມເພິ່ນນັ້ນນະ ກໍເຂົ້າໄປນອນໃນ ແມ່ແຫຼະກໍນອນນອກຊີ້ນະ ມັນບໍ່ເບິດກັນເດ້ ເພາະວ່າຫ້ອງນີ້ມັນແອຕາຍນະພີ່ນ້ອງ. ແອຈັກເປັນຫຍັງພີ່ນ້ອງເອີຍ ມັນອັນນະ ມັນເວລາເປີດແລ້ວມັນ ໂຕເຄື່ອງອັນນະ ຫັ້ນນະ ທາງນອກຫັ້ນ ສັ່ນເຮືອນສະເໜືອນເບິດ. ອັນນີ້ຂ້ອຍເລີຍບໍ່ກ້າເປີດພີ່ນ້ອງເອີຍ ຈັກມັນເປັນ ມັນກ່ຽວກັບຫຍັງເນາະ. ກໍເລີຍບໍ່ໄດ້ນອນ ຫ້ອງນີ້ບໍ່ໄດ້ນອນແລ້ວ. ນອນກັບລູກ ນອນ. ອ້າວ ຂວດນົມຕາເມກ. ເດັກກໍຍັງບໍ່ນອນເດ້ພີ່ນ້ອງເອີຍ 3 ທຸ່ມລະ ຍັງບໍ່ນອນ ເດັກນ້ອຍກໍເດ້. ເອົານົມກັບອັນນີ້ກ່ອນ ແພມເພີດ. ເຂົ້າໄປກ່ອງດຽວດອກພີ່ນ້ອງເອີຍ ເພື່ອເພິ່ນຕື່ນຕອນເຊົ້າມືດນະ ແລ້ວເພິ່ນມັກກິນ. ຕາເມກເອີຍ ຊັກຜ້າເບິດມື້ຂ້ອຍກໍມື້ນີ້ພີ່ນ້ອງເອີຍ. ມື້ອື່ນກໍຊິຊັກຜ້າອີກ ຊັກຜ້າ. ມື້ຄືນນີ້ເພິ່ນອວກ ມາກິນນົມງົວແດງມື້ຄືນນີ້ ອວກຈັ່ງວ່າເປື້ອນເບິດ ກິນ ຈັ່ງວ່າເຕັມເບິດໃນຫ້ອງ ຈັ່ງວ່າຮື້ຊັກໃໝ່ເບິດ ຝົນພັດມາຕົກໃສ່. ໄປ ໄປນອນ ໄປນອນ ໄປເມກ ໄປນອນ ໄປນອນ ພຸ້ນຂຶ້ນນອນເທິງໄດ໋. ອັນນີ້ສາວນອມວ່າຊິມານອນນຳ. ໄປ ຫາ ສົງໄສເພິ່ນຢາກນອນຢູ່ລຸ່ມອັນນີ້. ພີ້ໄດ໋ ແມ່ນອນເທິງພີ້ໄດ໋ ແມ່ນອນເທິງພີ້ໄດ໋. ເອີ ແມ່ນອນເທິງພີ້ໄດ໋ລູກ. ບໍ່ໄດ້ສົນໄດ໋ເຈົ້າ ບໍ່ໄດ້ສົນ. ຂ້ອຍຊິນອນຢູ່ຫັ້ນ ຊິນອນຜູ້ດຽວຢູ່ຫັ້ນບໍ່? ບໍ່ແມ່ ນອນຜູ້ດຽວຢູ່ຫັ້ນ. ຮະ ເຈົ້າຊິນອນຫັ້ນບໍ່? ເຈົ້າບໍ່ມານອນໝູນແຂນແມ່ແຫຼະ? ຫຶ ບໍ່ມານອນໝູນແຂນແມ່ບໍ່? ເບິ່ງ ໃຫ້ເບິ່ງແຜເພິ່ນໃກ້ໆ. ດຽວພີ່ນ້ອງ ຕາກໍຢາກຂຽວໆແດ່ ແຜເພິ່ນໃກ້ໆ ມັນຫາກຢາກອັນນ່າ ຢາກອອກແດງໆນະ ໝ່ອງອັນນີ້. ຊິຖ້າໃຫ້ເພິ່ນຫຼັບຊະກ່ອນ ຈັ່ງຊິທາຢາແດງໃສ່ ເພິ່ນນອນຫຼັບກ່ອນ ທາຢາໃສ່. ພຸ້ນແຫຼະ ວັນອາທິດພຸ້ນແຫຼະ ຈັ່ງໄປຖອດໄໝພີ່ນ້ອງ ເພາະວ່າຕອນເຮົາໄປຫຍິບ ຫຍິບວັນອາທິດ. ຢາກນອນແລ້ວ ເດັກໆຍັງບໍ່ນອນຢູ່. ມີໃຜກໍວ່າຊິຍົວະໃຫ້ຂ້ອຍເປັນປະສາດວ່າຊັ້ນ ຊິຍົວະໃຫ້ຂ້ອຍເປັນປະສາດວ່າຊັ້ນ ຍົວະດຸໆວ່າຊັ້ນ ໃຫ້ ມັນເປັນປະສາດ ປະສາດແດກຕາຍຊັ້ນເດ້. ຈັກແຫຼະ ຈັກໃຜຊິເປັນແຫຼະ ເປັນນຳກັນນີ້ແຫຼະ ຊຸມຄອມເມັນກໍເປັນນຳກັນຫັ້ນແຫຼະ ຄັນຂ້ອຍເປັນກໍໄດ້ ກໍເຫັນອັນຍຸບໆໆໆຄືກັນ ເປັນນຳກັນຫັ້ນແຫຼະ ຂ້ອຍເປັນກໍໄດ້. ແຕ່ຂ້ອຍເປັນ ຊຸມເຈົ້າກໍເປັນ ເບິ່ງຄອມເມັນຊຸມເຈົ້ານີ້ ຂ້ອຍກໍເບິ່ງວ່າປະສາດບໍ່ໄດ້ໃສ່ຍ່ອຍຄືກັນແຫຼະ. ຄັນຕາພີ່ນ້ອງເອີຍ ປະສາດບໍ່ໄດ້ພໍດ້າມແຫຼະ ອັນຊຸມເມັນນະກະເດ້. ຢາກເມັນເດ້ ຄັນຈິກໆໆໆ ເພິ່ນຢາກເມັນ. ອັນເລື່ອງພີ່ສັງວະ ເພິ່ນເວົ້າແລ້ວກໍຕຶກແດ່ດອກ ເວົ້າສີໆເຊີງໆ ຄຸຍໆ ນີ້ລະ. ຄັນສະແດງວ່າອັນໄທຂ້ອຍສີນຳກັນ ມ່ວນ ມ່ວນນຳກັນ ເອົາກະເຈົ້າກັນຕິຊະເນາະ ສູມາທວງໃຫ້ກັນນາຊັ້ນນະ ບໍ່ຕ້ອງມາທວງໃຫ້ກັນນາ. ໄທຂ້ອຍທວງກັນເອງຊັ້ນນະ ແມ່ນລະວະ? ບໍ່ຕ້ອງມາທວງໃຫ້ ອັນເມັນນະ ບໍ່ຕ້ອງມາເມັນນະ ທວງໃຫ້ດອກ. ທວງອັນຫຍັງເກາະ ຄ່າສ້າງ. ກໍມັນກະເຈົ້າກັນນະເດ້ຊັ້ນ ຄັນເວົ້າແນວນັ້ນຊະ. ເຈົ້າກະສີເຂົາ ເຂົາກະສີເຈົ້າ ຊຸມເຈົ້າກະມ່ວນນຳກັນວ່າຊີ້ເນາະ. ເອົາ ມັນກະເຈົ້າກັນຊັ້ນນະເນາະ ບໍ່ຕ້ອງມາທວງໃຫ້ຊັ້ນເດີ. ຂ້ອຍຍ່າງໄປເອົາແລ້ວ ຂ້ອຍຍ່າງໄປທວງເອົາແລ້ວ. ໄດ້ 200,000 ກີບ ຍັງຄ້າງຢູ່ 550,000 550,000. ຂ້ອຍຊິໄປທວງເອົາຈົນໄດ້ ເຂົ້າໃຈບໍ່? ຄຳວ່າຮັບປາກແລ້ວ ຕ້ອງເອົາມາໃຫ້ຂ້ອຍ. ຂ້ອຍບໍ່ໄດ້ທວງ ຂ້ອຍບໍ່ໄດ້ບອກ ບໍ່ໄດ້ທວງລົດຄືນນະ ເຂົ້າໃຈດີໆເດີ. ແລ້ວກໍບໍ່ໄດ້ທວງຄ່າລ້ຽງດູພ້ອມ. ຂ້ອຍທວງອັນຄ່າເຊັນຢ່ານັ້ນ ທີ່ວ່າເວົ້າກັນຕົກລົງກັນຫັ້ນເດີ. ຊຸມເຈົ້າພຸ້ນເປັນເດືອດເປັນຮ້ອນ ເປັນເດືອດເປັນຮ້ອນແຮງ. ຂ້ອຍກໍປົກກະຕິດອກ ຂ້ອຍຍ່າງໄປປະທ້ວງເອົາເພິ່ນ ຍິ້ມເປີຍໆຢູ່ແລ້ວກະນະ. ຫົວເສີຍແລ້ວເພິ່ນ. ຊິໃຫ້ດອກ ເພິ່ນກໍວ່າຊີ້ນະ. ບໍ່ໄດ້ເປັນຄືຊຸມເຈົ້າເວົ້າ ອັນຄອມເມັນນະ ກະດັກກະດໍດີເນາະ. ວ່າເປັນເຮັງແຮງເດ້ ເປັນເຮັງແຮງເດ້. ເປັນໜັກແລ້ວຊຸມເຈົ້ານະ ໜັກ. ວ່າຂ້ອຍໜັກ ຂ້ອຍວ່າຊຸມເຈົ້າຫັ້ນໜັກ ຂ້ອຍບໍ່ໄດ້ໜັກດອກ. ກໍມາອຸ້ມເອົາລູກ ຫອມລູກ ມາກອດ ມາອັນນີ້ ມາເບິ່ງແຜລູກ. ຂ້ອຍຍ່າງໄປຫັ້ນກໍໄດ້. ເບິ່ງແດ່ແຜລູກນະ ແລ່ນອຸ້ມເອົາລູກເພິ່ນ. ເຫັນວ່າໄດ້ລະ ເຂົາມາອຸ້ມເອົາຄືເກົ່າແຫຼະລູກເຂົາ. ຕາຍ ຊຸມຄອມເມັນລະຊິຕາຍ ຕາຍໂລດ ແຕດສັ່ນຄັກໆບາດ. ວ້າຍ ຕາຍລະ. ທວງເອົາຈົນໄດ້ແລ້ວ ຂອງວ່າຄົນລະເຄິ່ງເລີຍ ນຳໄລ່ໄດ້. ເລື່ອງອັນຄ່າລ້ຽງດູນະ ເຂົາກໍເວົ້າໃສ່ໃຈຊຸມເຈົ້າແຫຼະ ມັນຊິໃຫ້ ໃຫ້ ບໍ່ໃຫ້ກໍແລ້ວແຕ່ດອກນະ. ລົດລາງກໍຄືກັນແຫຼະ. ເວົ້າໃສ່ໃຈອັນຊຸມແມ່ຍົກນີ້ນະ ຊື້ໃຫ້ນະກວ່າ ຊື້ໃຫ້ກະນານະກວ່າເດີ. ໃຫ້ສົມໃຫ້ຂ້ອຍຍຸແດ່ ສົມຂ້ອຍຍຸແດ່. ຊື້ນະແມ່ ຊື້ນະແມ່ ຊື້ຄັນໃໝ່ໃຫ້ນະແມ່ ນ້ອງເມກເນາະ. ພໍ່ມຶງຈຶ່ງໄດ້ຂີ່ລົດຄັນໃໝ່ ນ້ອງເມກ. ແມ່ນບໍ່ເມກ? ພໍ່ເຈົ້າຈັ່ງໄດ້ຂີ່ລົດຄັນໃໝ່ເນາະ. ຊື້ນະແມ່ ແມ່ຍົກເອີຍ ແມ່ເຖົ້າເອີຍ ວ່າຊີ້ ຍາຍ ວ່າຊີ້ລູກ ແມ່ເຖົ້າທັງຫຼາຍ ວ່າຈັ່ງຊີ້ ແມ່ເຖົ້າທັງຫຼາຍ ຂີ່ລົດໃຫ້ອີ່ໂພະແດ່ ອີ່ໂພະມີລົດຂີ່ໄປການໄດ໋ ວ່າຊີ້ ໄປວຽກໄດ໋ ຂົນເຄື່ອງຂົນຂອງໄດ໋ ຂົນລູກນ້ອງໄດ໋ ຕ້ອງກະບະໄດ໋ ວ່າຊີ້ນະລູກເນາະ ຕ້ອງກະບະໄດ໋ ແມ່ຍົກເອີຍ ແມ່ຍົກເອີຍ ວ່າຊີ້ເນາະ ນ້ອງເມກ ນະຕາເມກເນາະ. ເຮີ ຢາກໃຫ້ເຂົາເປັນປະສາດ ຊຸມຄອມເມັນເປັນເອງ ງຶດ ງຶດເປັນເອງ ຂ້ອຍບໍ່ເປັນດອກຂ້ອຍນະ. ຫຼັງຄລິບນະ ຂ້ອຍບໍ່ເປັນດອກເດີ. ໄປລະ ບາຍບາຍ ນອນກ່ອນ. ນັ້ນ.